ຮະ? ຄິດວ່າຊິວ່າຮູ້ສຶກຈັ່ງໃດ ບໍ່ຕຸ ໄດ້ບໍ່ຕຸເປັນແຟນ? ບໍ່ ພໍດີເລີຍເວົ້າເລື່ອງນີ້ລະຊິ ໂດຍ ຢາກຊີ້ແຈງນະ ເຫັນໃນຄອມເມັນຄລິບບໍ່ຕູນ ດຽວຊິເວົ້າຜ່ານທາງຊ່ອງບ່າວຝົນເລີຍກໍໄດ້ ແລ້ວກໍຈັ່ງນັ້ນຕູນຊິເວົ້າທາງຊ່ອງບ່າວຕູນ ເຫັນຄອມເມັນຫຼາຍໆຄົນວ່າ ມື້ນັ້ນອັນນັ້ນ ມື້ທີ່ເຮົາເອົາມາສົ່ງຕູ້ຫັ້ນນະ ຕູ້ຊັກຜ້າ ຄອມເມັນວ່າ ບ່າວຕູນນັ້ນບໍ່ມີຄວາມເປັນຜູ້ນຳເລີຍ ແລ້ວກໍບ່າວຕູນນີ້ມັກໃຊ້ເພື່ອນ ຄືບໍ່ແມ່ນແນວອື່ນພີ່ນ້ອງເນາະ ທີມງານເຮົາລົ້ມຫຼັງໃໝ່ເປັນທີ່ຮຽບຮ້ອຍແລ້ວ ຄືແນວໃດ ຕົວຢ່າງວ່າຄລິບຂອງບ່າວຕູນຈັ່ງຊີ້ນະ ບ່າວຕູນຈັບກ້ອງປຸບ ກໍແນ່ນອນແຫຼະ ເພື່ອນເຮົາເພິ່ນເຮັດ ແລ້ວກໍເຮົາລົ້ມຫຼັງໃໝ່ວ່າ ອັນນີ້ມັນລົ້ມຫຼັງໃໝ່ວ່າ ເຮົາຕ້ອງເຮັດແບບນີ້ເດີ ເພາະຫຍັງ ເພື່ອພໍ່ແມ່ພີ່ນ້ອງເພິ່ນເບິ່ງ ແບບຊິວ່າງ່າຍໆ ກໍຜົນງານວ່າຊັ້ນຊະ ສົມມຸດຄລິບບ່າວຕູນປຸບ ບ່າວຕູນຈັບເອງກ້ອງເນາະ ແລ້ວກໍຍໍເອງ ໂດຍ ແລ້ວກໍໝູ່ຍ່າງຊື່ໆ ມັນກໍບໍ່ງາມ ຫັ້ນນະ ບ່າວຕູນຈັບກ້ອງກໍຕູ້ຊັກຜ້າກໍບໍ່ໄດ້ໜັກຫັ້ນນະ ຍໍແຕ່ສອງຄົນຫັ້ນນະ ແຕ່ຜູ້ດຽວມັນຍໍໄດ້ບໍ່ ມັນກໍຈັບຍາກ ແຕ່ກໍບໍ່ໄດ້ໜັກປານນັ້ນຫັ້ນນະ ເປັນສອງຄົນພໍດີງາມ ເພິ່ນຄອມເມັນວ່າຈັ່ງຊັ້ນຫັ້ນນະ ຊິວ່າງ່າຍໆ ກໍບ່າວຕູນກໍຢາກແບ່ງຜົນງານວ່າຊັ້ນຊະ ໃຫ້ເພື່ອນໄດ້ເຮັດນຳຫັ້ນນະ ປະມານນັ້ນ ຍິກໆ. ອີຫຍັງ? ໂອ້ຍ ເອີຍ ຢ່າ ຮັກ ຮັກ ອັນນີ້ຮັກ ຄັນແບບວ່າຂ້ອຍເຮັດຈັ່ງຊີ້ແລ້ວມັນຮັກ ເຂົາເອີ້ນວ່າຫຍັງ? ເອີ້ນວ່າຮັກເນາະ ກໍເອີ້ນຮັກ ກໍຄືເອີ້ນວ່າ ຖ້າວ່າບໍ່ອັນນີ້ເດ້ ບໍ່ອັນນີ້ມັນ ເຂົາຊິເອີ້ນວ່າໃດ? ກໍບໍ່ຮັກ ບໍ່ຮັກ ບໍ່ຮັກ ໄປ ເອົາ ບໍ່ຮັກເລີຍ ນ້ອງບໍ່ຮັກ ເອົາ ຊິຖາມນີ້ ໃຫ້ຮັກຫຼືບໍ່ຮັກ? ອັນນີ້ມັນເປັນຂອງໃຊ້ ຊິຮັກໄດ້ແນວໃດ? ໄດ້ ກໍມັນຍາວກໍ ມັນກໍ ມັນຍາກເນາະ ກໍຮັກ ຮັກເນາະ ຮັກບໍ່? ແລ້ວແຕ່ອ້າຍເລີຍ ເອົາ ກໍຕອບ ຮັກບໍ່? ຮັກ ກັນ ຮັກ ເອົາ ຮັກ ເພາະວ່າມັນຢ້ານມັນມີຫຍັງຄືຂັນມັນ ໃສ່ປົບໆ ແລ້ວກໍໄດ້ຕັດເຫຼັກໜ້ອຍອື່ນ ດ້າມມັນ ອັນນີ້ດ້າມ ແບບນຳຈັບປົບໆໆໆໆ ໂອເຄ ປະມານນັ້ນ ໂອເຄ ເຈ້ນ້ອງບອງ ເວົ້າບໍ່ທັນສຸດວາງຢານີ້ ຮູ້ສຶກແນວໃດ? ມາ ຕັດພາບມາທີ່ເບົາຝົນ ແລ້ວກໍເບົາຕູນເນາະ ສະບາຍດີເດີ ໂດຍ ສະບາຍດີເດີ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ ມື້ນີ້ສອງໜຸ່ມ ທາງເບົາຕູນ ແລ້ວກໍເບົາຝົນກໍໄດ້ເດີນທາງມາຊື້ທໍ່ໃຫ້ນ້ອງບອງ ມາຊື້ທໍ່ແລ່ນອີ່ຫຍັງລະ ໃສ່ຕູ້ຊັກຜ້າເນາະ ໂດຍ ແລ່ນນ້ຳ ແລ່ນນ້ຳຕູ້ ໃສ່ຕູ້ຊັກຜ້າເນາະ ເພາະວ່າມື້ວານນີ້ເຮົາກໍໄດ້ເອົາຕູ້ຊັກຜ້າລົງ ແຕ່ເຮົາກໍບໍ່ໄດ້ຕໍ່ໃຫ້ນ້ອງ ເພາະວ່າບໍ່ມີທໍ່ ບໍ່ມີທໍ່ ມື້ນີ້ທາງເບົາຕູນ ແລ້ວກໍເບົາຝົນກໍເລີຍໄດ້ໄປຊື້ໃຫ້ນ້ອງເນາະ ເພາະວ່ານ້ອງກໍ ແນວໃດຊິວ່າກໍບໍ່ສະດວກວ່າຊັ້ນຊະ ບໍ່ມີລົດໃຫຍ່ຫັ້ນນະ ເພາະວ່າເຮົາຊື້ທໍ່ກໍຫຼາຍອັນຢູ່ເນາະ ສາມສີ່ອັນນີ້ແຫຼະ ກ່ອນທີ່ຈະເມືອສົ່ງທໍ່ໃຫ້ນ້ອງບອງ ກໍເບົາຝົນກໍມີປະເດັນເນາະ ປະເດັນໜຶ່ງ ກໍຫຼາຍປະເດັນຫັ້ນແຫຼະ ເບົາຝົນກໍອ່ານເບິ່ງໃນຄອມເມັນ ບໍ່ວ່າທາງຊ່ອງຂອງເບົາເຈັບ ເບົາຕູນ ຫຼືວ່າຊ່ອງຂອງເບົາຝົນເອງເນາະ ທີ່ວ່າເຫັນແມ່ໆເພິ່ນກະໄດ້ສົ່ງໃຫ້ເບິ່ງຢູ່ ໂດຍ ບໍ່ໃຫ້ໄວ້ໃຈເບົາຝົນວ່າ ເບົາເຈັບຝາກເຕືອນແດ່ ສາຍຕາເບົາຝົນກັບນ້ອງບອງເພິ່ນວ່າ ມັນກະຫຼາຍໆຄອມເມັນ ແຕ່ວ່າເຮົາກະຕອບບໍ່ຖ້ວງບໍ່ທັນ ແຕ່ກະມີບາງປະເດັນ ບາງຄອມເມັນເຮົາກະໄດ້ຕອບຢູ່ ໂດຍ ທີ່ວ່າໜັກໆແດ່ ແຕ່ວ່າເບົາຝົນກໍໄດ້ແຈ້ງຄືກັນ ໄດ້ແຈ້ງໃນຄລິບກ່ອນໆ ທີ່ວ່າມື້ນັ້ນຫັ້ນແຫຼະ ມື້ທີ່ວ່າໄປພານ້ອງບອງໄປຫຼິ້ນ ໄປເປີດຫູເປີດຕາ ກ ກໍໄດ້ແກ້ໄດ້ອັນນີ້ ເພາະຄອມເມັນເພິ່ນກໍມີທັງທາງບວກ ແລ້ວກໍທາງລົບເນາະ. ແມ່ນ. ມີບາງກຸ່ມກໍໃນແງ່ດີ ເບິ່ງເຮົາໃນແງ່ດີ ບາງກຸ່ມກໍໃນແງ່ລົບ ກໍບໍ່ຕິ ຈັກຊິວ່າແນວໃດກັບບ່າວຝົນ. ເອົ້າ ມີແຕ່ວ່າບ່າວຝົນ ແລ້ວກໍບ່າວຕູນກໍຊິຂໍເດີນທາງກັບບ້ານກ່ອນ ເພາະວ່ານ້ອງວອງເພິ່ນກໍຖ້າ ຢາກໃຊ້ຕູ້ຊັກຜ້າແດ່ເພິ່ນວ່າ ເພາະວ່າປັດຈຸບັນນີ້ກໍບໍ່ໄດ້ຊັກເຄື່ອງເພິ່ນວ່າ ແມ່ນ ເອົາເຍາະຢູ່ເຕັມເຮືອນ ບໍ່ໄດ້ຊັກ ຕູ້ຊັກຜ້າບໍ່ທັນໄດ້ເພິ່ນວ່າ. ເອົ້າ ມີແຕ່ວ່າເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ ຕັດພາບທີ່ເຮືອນນ້ອງບອງເລີຍ ຫຼືວ່າບ່າວຝົນກໍຊິຖ່າຍບ່ອນໃດທີ່ວ່າມີໜ້າ ນັ້ນແຫຼະ ບ່າວຕູນ ບ່ອນໃດທີ່ວ່າມີໜ້າ ນັ້ນແຫຼະ ມີຄວາມສົນໃຈບໍ່ ນັ້ນແຫຼະ ລືມລະ. ມີໜ້າຄວາມສົນໃຈ. ມີໜ້າຄວາມສົນໃຈເນາະ ເກີະໆແດ່ ນອນເດິກແດ່ມື້ຄືນ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງ. ໄປ ຊິເດີນທາງກ່ອນ ເພາະບ່າວຝົນກໍຊິຂັບລົດ ໃຫ້ບ່າວຕູນຂັບກໍຢ້ານວ່າເມືອບໍ່ຮອດມື້ອື່ນເນາະພີ່ນ້ອງ. ປະມາດເນາະ ເປັນເດີ. ໄປ ເດີນທາງພີ່ນ້ອງ. ຕອນນີ້ກະຊື່ໄປກະຈະໄປພຸ້ນແຫຼະ ນະຄອນປາກເຊ ແລ້ວກະແຍກອັນນີ້ຈະເປັນບ້ານເຮົາ ຫຼືວ່າເຂົ້າທາງບ້ານບ່າວຕູນກ່ອນ ແລ້ວກະຈັ່ງບ້ານບ່າວຝົນ ຕໍ່ໆໄປພຸ້ນແຫຼະ. ບ້ານບ່າວຝົນພຸ້ນ ຢູ່ເລິກສຸດ ບ້ານບ່າວຝົນພຸ້ນນະ. ແມ່ນ ຢູ່ເລິກພຸ້ນແຫຼະ. ບ້ານບ່າວຕູນນີ້ ສຸດທາງເລີຍເນາະ ແມ່ນ ບໍ່ມີທາງໄປໃສເລີຍ ຄືວ່າທາງຕັນ. ທາງຕັນ ທີ່ແທ້ຈິງເຮົາກໍເອີ້ນບ້ານຕັນກໍໄດ້ ບ້ານຕັນ ເພາະວ່າທາງຕັນ. ບ່ອນນີ້ໂຄ້ງເນາະ ໂຄ້ງທີ່ວ່າລົດອັນນີ້ແຫຼະ ບໍ່ຢາກເວົ້າ ບໍ່ຢາກເລົ່າ ເຄີຍເກີດອຸບັດຕິເຫດບ່ອນນີ້. ບັນຍາກາດເນາະ ບ່າວຝົນກໍຊິຖ່າຍພຸ້ນແຫຼະ ຈົນຮອດເຮືອນນ້ອງບອງເພິ່ນ. ບ່າວຕູນກໍໂທມາຫາເນາະ ບ່າວຝົນ ໄປແຕ່ເຊົ້າໆ ເພິ່ນວ່າ ນ້ອງບອງຢາກຊັກເຄື່ອງ. ແຕ່ວ່າບ່າວຝົນມີໜ້າທີ່ມາສົ່ງທໍ່ຊື່ ບໍ່ໄດ້ຕໍ່ໃຫ້ເນາະ ມີແຕ່ວ່າໃຫ້ທາງບ່າວຕູນດຳເນີນງານເດີ ບ່າວຕູນເດີ. ໄດ້ ໄດ້ ໄດ້. ປາໂທ້ ບັນຍາກາດຍາມນີ້ກະ ໂດຍສະເພາະກະແມ່ນດອກນີ້ແຫຼະ ດອກຕາເວັນ ທາງລາວເຮົາ ທາງໄທກະບໍ່ຮູ້ວ່າເພິ່ນເອີ້ນດອກຫຍັງ. ຖ້າວ່າ FC ໄດ້ເບິ່ງກະຄອມເມັນບອກເດີວ່າດອກຫຍັງ ດອກເຫຼືອງໆນີ້ ທາງຝັ່ງລາວເອີ້ນດອກຕາເວັນເນາະ ບ່າວຕູນເນາະ. ດອກຕາເວັນປ່າ. ປາ ທ້ອງຟ້າເນາະ ຄືວ່າງາມ ແຈ່ມໃສປານໃດ. ມັນງາມ ມັນມີໝອກ ເມກ ເມກ ນັ້ນ. ໂດຍ ເມກ ຂໍໂທດເດີທີ່ເວົ້າຜິດ. ເມກ ໝອກແບບໜຶ່ງເນາະ. ໂດຍ ໝອກມັນລົງໃສ່. ແມ່ນໆ ບໍ່ຖຽງ ບໍ່ຖຽງອ້າຍ. ໄລ່ງົວເນາະ ທາງນີ້ກໍໄດ້ ແຕ່ມັນຢາກຮ້ອນເນາະ ມັນຮູ້ສຶກມື້ນີ້ ໜ້າຈະແມ່ນແບບຝົນຢາກຕົກແຫຼະ ຕາມແບບດອກແຄມທາງນີ້ ຫອມຫຸຍໆ. ຫອມຊະບໍ່? ຫອມ. ປ້າ ທາງນີ້ມາລັດຊື້ກາເຟແຕ່ເຊົ້າພຸ້ນລະເນາະ ແຕ່ 8 ໂມງ ໂອ້ເນາະ. ແມ່ນ ຂະໜາດເຮົາໄປແຕ່ເຊົ້າເພິ່ນກໍຍັງລັດເລີຍ ແຕ່ 8 ໂມງ. ໄປ ດຽວບ່າວຝົນກໍຊິຖ່າຍເປັນໄລຍະໆໃຫ້ FC ແລະຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມເນາະ. ໄປ ເດີນທາງຕໍ່ ໄປ ເດີນທາງຕໍ່ເນາະ. ຕອນນີ້ກໍບໍ່ທັນຮອດເຮືອນນ້ອງບອງ ໃກ້ແລ້ວ ກໍປະມານຢູ່ຫຼັກໜຶ່ງກໍຈະຮອດບ້ານນ້ອງບອງ. ຕອນນີ້ກໍຮອດບ້ານບ່າວຕູນເນາະ. ຍິນດີຕ້ອນຮັບເຂົ້າສູ່ເຂດຊຸມພັດທະນາດອນຊາ. ບໍ່ມີຫ້ວຍດຳເນາະ ຢ້ານ. ນີ້ຮອດແລ້ວ ປ້າຍຫ້ວຍດຳໃໝ່. ປາດໂທ້ ຜູ້ໃດມາກໍຢ່າລືມສັງເກດເບິ່ງປ້າຍ ຖ້າວ່າບໍ່ຮູ້ບ້ານບ່າວຕູນ ຫຼືວ່າບ້ານຫ້ວຍດຳໃໝ່ ກໍໃຫ້ສັງເກດເບິ່ງປ້າຍວ່າຮອດຫຼືບໍ່ຮອດເນາະ. ເຮືອນຫຼັງນີ້ເນາະ ຈະແມ່ນແຕ່ງເປັນແຕ່ງເນາະ ກົດກົກທາງນີ້ ກົດກົກທາງນັ້ນ. ເອົາແບບນີ້ບໍ່ຕູນ ເຮືອນເຈົ້າ ໄປຫານ້ອງບອງເລີຍບໍ່? ເມືອ ໄປສົ່ງເຄື່ອງໃຫ້ນ້ອງບອງ ເຮືອນກ່ອນ ໄປເອົາອຸປະກອນການຖ່າຍ ການຖ່າຍງານ. ອໍ ໂດຍໆ ລືມຖືມາ ລືມຖືມາ. ແວ່ເຮືອນບ່າວຕູນກ່ອນພີ່ນ້ອງ. ນີ້ປ້າຍນີ້ໃຫ້ຮູ້ວ່າ ໃຫ້ຄູອາຈານຈູງເດັກນັກຮຽນເຂົ້າຫ້ອງຮຽນ. ນີ້ປ້າຍ ເຂົ້າໂຮງຮຽນ ເຂົ້າຫ້ອງກໍໄດ້ ຫ້ອງຮຽນ. ຈະແມ່ນຮ້ອນແທ້ ເນາະ ບໍ່ໄດ້ເປີດແອ. ເອີເນາະ ຮອດແລ້ວ ຮອດແລ້ວ ຢ່າແລ້ວ ຍັງບໍ່ໄດ້ເປີດແອ. ໂອ້ ແມ່ນ ປາດໂທ້ ໄດ້ເດ້ ໄດ້ເດ້ ຢາກໄດ້ເດ້ ພໍໄດ້ໄປຊ່ອຍເຫຼືອ. ບໍ່ແມ່ນ ລົດ ແມ່ນຊ່ວຍເຫຼືອລົດນີ້. ໃສ່ດິນບ່າວຕູນ ໂອ້ ນີ້ເນາະ ຊິຈອດຢູ່ນີ້ເລີຍຈັກໜ່ອຍ. ຊິຈອດບໍ່ ຢູ່ດິນບໍ່? ແມ່ນ ຊິຖ່າຍ ຈະໄປຍ່າງໄປໄກໆເນາະ. ໂດຍ ປ້າ ຮອດດິນບ່າວຕູນ ຈອດຂວາງເລີຍ ບໍ່ເປັນຫຍັງ ເພາະວ່າດິນບ່າວຕູນເອງ. ໂທ້ ບ່າວຝົນກະຖືວ່າ ມື້ທຳອິດ ແລ້ວກະມື້ແລກເນາະ ທີ່ວ່າໄດ້ມາອັບເດດດິນ ຫຼືວ່າທີ່ບ່າວຕູນກັບນ້ອງບອງເນາະ ທີ່ຈະປູກເຮືອນຫໍນີ້ແຫຼະ ຢູ່ບ່ອນນີ້ແຫຼະ ນີ້ແຫຼະ ຈຸດນີ້. ບາງເທື່ອເພິ່ນຢາກຂະຫຍາຍໄປພຸ້ນອີກ. ນີ້ແຫຼະບ່ອນສວນທີ່ວ່າບ່າວຝົນ ແລ້ວກະທາງທີມງານອ້າຍຕຽງເພິ່ນໄດ້ເຄີຍມາຊ່ອຍທາງບ່າວຕູນເກັບກາເຟ. ປາໂທ້ ທໍ່ກໍໄດ້ແລ້ວ ນ້ອງບອງກໍຍັງຖ້າຢູ່ຕອນນີ້. ດິນພ້ອມ ທີ່ພ້ອມ ແລ້ວກໍເສົາ 18 ເສົາ 18 ເສົາເນາະ ບ່າວຕູນຈັດໜັກເນາະ ບ່າວຕູນ ນ້ອງບອງ. ນີ້ອິດ ຫຼືວ່າດິນບລັອກ ເພິ່ນກໍປະມານຢູ່ 1000 ປາຍ ປະມານນີ້ແຫຼະ ຕາມບ່າວຝົນຮູ້ 1500 ປະມານນີ້ແຫຼະ. ເພາະມັນເຕັມແລ້ວ ຖ້າເຮົາເຮັດແລ້ວ ແລ້ວກໍມັນຊິເບິດ ເຮົາກໍ ຄັນວ່າມັນບໍ່ພໍ ເຮົາກໍຈະສັ່ງເພີ່ມອີກ ປະມານນັ້ນແຫຼະ. ເສົາ ບັນຍາກາດບ້ານຫ້ວຍດຳໃໝ່ ກໍປະມານນີ້ແຫຼະ. ໂອ້ ອັນນີ້ແມ່ນຈະໄປສວນບ່າວຝົນຢູ່ພຸ້ນແຫຼະ ແລ້ວກໍເຮືອນບ່າວຕູນກໍໄປທາງນີ້ເນາະ. ໂທ້ ຍິນດີນຳໝູ່ເນາະ ທີ່ວ່າເພິ່ນກະຊິມີເຮືອນເປັນຂອງໂຕເອງແລ້ວ ກັບນ້ອງບອງເພິ່ນ. ບ່າວຕູນຄືບໍ່ເຫັນລົງ ເປັນຫຍັງ? ຈະໄດ້ລົງມາຢຽບທີ່ຕົວເອງນີ້ ຮູ້ສຶກແນວໃດ? ກະຄຸ້ນເຄີຍ. ດີໃຈບໍ່ວັນນີ້? ດີໃຈແລ້ວເນາະ ເນາະ ເຮົາເຫັນແບບ ຊິວ່າກະຄວາມສຳເລັດບໍ່ ລະດັບໜຶ່ງ. ໂດຍ ອາດຈະບໍ່ແມ່ນຂອງ ເອີ້ນວ່າ ເຫື່ອແຮງ ອາດຈະບໍ່ແມ່ນເຫື່ອແຮງເຮົາເອງ ແຕ່ເປັນເຫື່ອແຮງຂອງຜູ້ໃຫຍ່ ແຕ່ວ່າເຮົາກໍຮູ້ສຶກດີໃຈ ທີ່ຜູ້ໃຫຍ່ເພິ່ນມີຄວາມເມດຕາ ແລະກະດູຄວາມສົງສານ ຢາກຈະຍື່ນມືເຂົ້າມາຊ່ອຍເຫຼືອ. ຮ້ອນເດ້ບ່າວຝົນ ນີ້ລະ ບ່າວຝົນມີເວລາກໍມາຊ່ອຍແດ່ ມາຊ່ອຍແນວໃດ? ຊ່ອຍປັບດິນ ປັບດິນ. ນີ້ທາງຫຼັງນີ້ຈະແມ່ນດິນບ່າວຕູນຄືກັນເນາະ? ຊິວ່າດິນບ່າວຕູນເບິດເລີຍກໍບໍ່ແມ່ນ ແບບດິນເປັນດິນສ່ວນລວມຫັ້ນນະ. ຖ້າວ່າຢາກຂະຫຍາຍ ຢ້ານມັນແຄບອີ່ຫຍັງ ຄັນມັນແຄບຂະຫຍາຍໄດ້. ເປັນດິນສ່ວນລວມອ້າຍນ້ອງ. ໂດຍ ໂດຍ ໂດຍ. ນີ້ແຫຼະເນາະ ບ່ອນໄປເກັບກາເຟມື້ນະ. ແມ່ນ ທາງນັ້ນແຫຼະ ກາເຟອ້າຍ. ນີ້ບ່ອນນີ້ມັນຊິຖົມຕໍ່ ນີ້ບໍ່? ຖົມຄືນ. ໂອ້ ບ່ອນສ່ຳເຮົາທາງນີ້ບໍ່? ສ່ຳທາງ. ທີ່ຈິງນີ້ກໍບອກເພິ່ນມາມື້ນີ້ ແຕ່ວ່າເພິ່ນວ່າວັນສິນ ມື້ນີ້ວັນສິນນ້ອຍ ມື້ອື່ນວັນສິນໃຫຍ່ ມື້ຮືເພິ່ນຈະໄດ້ມາ ມື້ຮືເພິ່ນຈະໄດ້ມາ ນີ້ລະ ມາຖົມໃຫ້ ຊິຖົມສ່ຳ 10 ຄັນ. 10 ຄັນ. ໂດຍ. ຫຼາຍແທ້ 10 ຄັນ. ບໍ່ໄດ້ຫຼາຍເດ້ ນີ້ຄິດເອົານີ້ 22 ເອີຍ ເທົ່າໃດ 20 ຄັນລະນີ້. 20 ຄັນນີ້ກໍບໍ່ແມ່ນແຕ່ ແມ່ນເລິກສ່ຳນີ້ເລີຍ ຢູ່ບ່ອນນີ້ກໍມີເນີນແດ່ ເນີນນະ ມີເນີນ. ແຫຼະ. ຖ້າແລ້ວນີ້ກໍບ່າວຕູນຄິດໃນໃຈ ຖ້າແລ້ວນີ້ສະບາຍແລ້ວ ກຽມ ໂດຍ ຈັດ ຖ້າແລ້ວນີ້ ແມ່ນ ກໍຮອດເວລາແລ້ວກັນແລ້ວ ຕົກລົງປົງໃຈເນາະ ໂດຍ ກັບນ້ອງບອງ ອັນນັ້ນກໍມັນແນ່ນອນຢູ່ແລ້ວ ແຕ່ວ່າບ່າວຕູນຄິດວ່າຖ້າແລ້ວນີ້ກໍສະບາຍແລ້ວ ສົມມຸດວ່າມີເຮືອນມີຊານຂອງຕົວເອງ ແລ້ວກໍທີມງານ ຫຼືວ່າພໍ່ແມ່ພີ່ນ້ອງ FC ຢາກມາທ່ຽວ ມາຢ້ຽມມາຢາມເນາະ ແມ່ນ ເຮົາກໍມີທີ່ນອນຮອງຮັບ ມາພັກມາເຊົາ ບໍ່ແມ່ນເຊົາດອກ ມາພັກມາຫາມານອນຫຍັງໄດ້ນະ ປານນັ້ນ ແມ່ນ ເພາະຢູ່ເຮືອນພຸ້ນກະຄົນຫຼາຍເນາະ ແມ່ນ ບ່າວຕູນ ເຮືອນຄົນຫຼາຍ ຈັກກະເອື້ອຍອ້າຍນ້ອງ ແມ່ນ ຢູ່ນຳກັນນະ ເມຍອ້າຍອີກ ຜົວເອື້ອຍອີກ ເວົ້າເລື່ອງຄວາມສະດວກສະບາຍມັນກະບໍ່ມີນະ ແມ່ນໆ ເຂົ້າໃຈຢູ່ໂຕນີ້ ບ່າວຝົນກໍເຄີຍໄປ ແຕ່ສຳລັບບ່າວຝົນນີ້ບໍ່ເປັນຫຍັງ ເຮົາລຶ້ງແລ້ວນະ ເຮົາລຶ້ງແລ້ວກໍບໍ່ເປັນຫຍັງເຮົານະ ຢາກຢູ່ໃດກໍໄດ້ເຮົາ ແມ່ນ ນັ່ງພື້ນ ນັ່ງຫຍັງກໍໄດ້ນະ ທີ່ໄຟທີ່ຫົວກໍນັ່ງໄດ້ ເກືອກເລີຍຢູ່ຫັ້ນ ແມ່ນ ແບບເຮົາຄົນກັນເອງ ແຕ່ວ່າສ່ຳບ່າວນົງເດ້ ບ່າວນົງ ສ່ຳບ່າວນົງ ບ່າວຕຽງນີ້ ບ່າວຕູນຍັງອາຍເລີຍເດ້ ອາຍເດ້ ອາຍແບບວ່າຊິໃຫ້ທີມງານຂຶ້ນມາຫຼິ້ນເຮືອນອີ່ຫຍັງແບບມັນ ຄືບໍ່ແມ່ນວ່າເພິ່ນ ສົມມຸດວ່າບໍ່ແມ່ນວ່າເພິ່ນຊິລັງກຽດອັນນັ້ນນະ ແມ່ນ ແຕ່ວ່າເຮົາຮູ້ເອງນະ ເຮົາອາຍເອງນະ ມັນບໍ່ຄືນະ ແຕ່ວ່າເພິ່ນກໍກັນເອງ ກັນເອງ ທຳມະດາຄືເຮົານີ້ແຫຼະ. ເອົາ ໄປໃສຕໍ່ບັດນີ້? ກໍມີແຕ່ວ່າຊິແວ່ໄປເອົາໄມ້ ໄມ້ ແລ້ວ ໄມ້ຖ່າຍຄລິບ ແລ້ວກໍຊິແວ່ໄປຫານ້ອງບອງ ໄປຊັ້ນ ໄປ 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 ຢ້ານນ້ອງເພິ່ນຖ້າໃສ່ຕູ້ຊັກຜ້າຢູ່ ແມ່ນ ນ້ອງເພິ່ນຊັກແລ້ວໃນວັນນັ້ນ ຊັກຫຍັງ? ຊັກເສື້ອຜ້ານີ້ແຫຼະ ໂອ້ ໂອເຄພີ່ນ້ອງ ໄປ ມີແຕ່ວ່າໄປຕັດພາບຢູ່ທີ່ເຮືອນນ້ອງບອງ ບ່າວຝົນ ທາງບ່າວຕູນກໍຊິໄປສົ່ງທໍ່ນີ້ແຫຼະ ນີ້ ທໍ່ PC ບໍ່ຫຍັງ ບ່າວຝົນກໍບໍ່ແນ່ໃຈ ໄປເດີນທາງຕໍ່ບັດນີ້ ຕອນນີ້ກໍແວ່ມາເອົາເຄື່ອງ ເຄື່ອງຖ່າຍຄລິບນີ້ແຫຼະ ຂອງບ່າວຕູນ ບັນຍາກາດໜ້າເຮືອນເພິ່ນກໍນີ້ແຫຼະ ຕາກກາຟອກກາເຟ. ເອົ້າ ໝໍນັ້ນເຮັດຫຍັງບັດນີ້ ມາດົມ ໂຕນີ້ຖືວ່າສະອາດເນາະ ໂຕນີ້ ກາເຟນີ້ ກາເຟບ່າວຕູນ ຖືວ່າບໍ່ຖືກຝົນ ບໍ່ປຽກເນາະ ເພາະວ່າເພິ່ນໄດ້ເອົາອັນນີ້ມາປົກໄວ້ ເຮັດເປັນຫຼັງຄາຖົງຢາງນີ້ແຫຼະ. ເສຍຕູນ ເສຍຕູນ ວ່າມັນປະມັນຊອນໃສ່ ຮະ ນີ້ບັນຍາກາດເນາະ ໜ້າເຮືອນບ່າວຕູນນີ້ແຫຼະ ລົດກໍຫຼາຍຄັນເນາະ ບ່າວຕູນ ຢາງແບນ ແຟນທິງນີ້ແຫຼະ. ລົດຊອກລົດຊິງ ລົດອ້າຍເພິ່ນ ບໍ່ແມ່ນຂອງບ່າວຕູນດອກ ບ່າວຕູນບໍ່ມີ. ແມ່ບ່າວຕູນ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ເຫຼັ້ມກາເຟ. ໂອ້ ເຫຼັ້ມກາເຟນີ້ບໍ່ ໃກ້ເຮືອນນີ້ບໍ່? ໂດຍ. ໄດ້ຫຼາຍບໍ່? ບໍ່ ມັນຕິດຄົນດຽວ. ພໍແລ້ວ ບໍ່ນົກດອກ ເອົາລົງແລ້ວ. ຄົນອື່ນເດ້ໄປໃສ? ຄົນອື່ນໄປບ່ອນອື່ນ. ໄປເຖາະເດີມັນ. ຄິດວ່າແມ່ນເບິ່ງລູກເບິ່ງຫຼານແຫຼະ. ລູກຫຼານກໍໃຫຍ່ແລ້ວນີ້. ຊິສັ່ງເບິ່ງ. ບໍ່ຂີ້ຄ້ານບໍ່ ແບບເບິ່ງແບບເດັກນ້ອຍ ສົມມຸດວ່າເດັກນ້ອຍ ລູກນ້ອຍນະ. ຊິສັ່ງຂີ້ຄ້ານນະ ເທເບິ່ງກໍເບິ່ງ. ຈັກໜ້ອຍ ຈັກໜ້ອຍຊິມີຂ່າວດີອີກບໍ່ດົນ ຊິໄດ້ອຸ້ມຫຼານນ້ອຍອີກເທື່ອໜຶ່ງ. ເພາະບ່າວຕູນກະຊິເລີ່ມແລ້ວເດ້. ຈະໄດ້ຮູ້ສຶກແນວໃດກັບນ້ອງບອງ ຕາມຮູ້ສຶກຂອງແມ່? ພໍໃຈບໍ່ສ່ຳນີ້ ແບບເຮົາ ຖືວ່ານ້ອງບອງກໍເປັນຄົນແນວໃດ ຄົນດີບໍ່ ຫຼືວ່າສຳລັບແມ່ ຫຼືວ່າແນວໃດ? ເພາະ ຄືພໍໃຈແລ້ວ ເພິ່ນມັກລູກຂ້ອຍກໍພໍໃຈ. ຖືວ່າມັກເນາະແມ່. ບໍ່ມີບັນຫາ ຖ້າວ່າລູກມັກ ນ້ອງບອງກໍມັກ ແລ້ວກໍເປັນຄົນດີນຳ ນ້ອງບອງເພິ່ນກໍດີ ບ່າວຕູນກໍດີ ຖືວ່າເໝາະສົມແຫຼະ. ບ່າວຝົນກໍສົ່ງເສີມ ຫຼືວ່າເຊຍໃຫ້ເອົາກັນ ໃຈ ແລະ ສົ່ງເສີມໃຫ້ເພິ່ນທຸກຈົນ ບໍ່ມີຫຍັງ. ບ່າວຝົນກໍບໍ່ໄດ້ມີຫຍັງມາຝາກໃຫ້ແມ່ເນາະ ແມ່ບ່າວຕູນນີ້ແຫຼະ ອາຍຸກໍລຸ້ນລາວຄາວດຽວວ່າຈັກກັບແມ່ບ່າວຝົນ. ຮູ້ຢູ່ບໍ່ແມ່ບ່າວຝົນ? ໂອ້ຍ ສັງບໍ່ ລາວຊື່ຫຍັງ? ບໍ່ຊື່. ຄັນຮູ້ຕ້ອງຮູ້ຊື່ເດ້. ກະວອນນີ້ຫຍັງ? ອໍ ກະວອນ. ໂອ້ ລຸ້ນດຽວບໍ່ ຫຼືວ່າລຸ້ນນ້ອງ? ລຸ້ນເອື້ອຍ. ສະແດງວ່າແມ່ບ່າວຝົນ ລຸ້ນນັ້ນລຸ້ນນ້ອງ. ແມ່ອາຍຸຈັກປີລະ? ບໍ່ຮູ້ຄືກັນ ນັບແຕ່ນ້ອຍລະເອົາຜົວ ບໍ່ຮູ້. ບໍ່ຮູ້ອາຍຸຕົວເອງ. ບໍ່ຮູ້. ແມ່ບໍ່ ບໍ່ແມ່ນມີຮຽນໜັງສື. ບໍ່ມີເນາະ ຕອນນັ້ນບໍ່ມີສຳມະນອກສຳມະໂນບໍ່ຈັກສະໄໝນັ້ນ. ບໍ່ມີ. ບໍ່ທັນໄດ້ມີແບບຢັ້ງຢືນວ່າຊັ້ນຊະ. ໄດ້ຫຼາຍເນາະກາເຟ. ເຄີຍໄດ້ເລີຍ 50 60. ແມ່ຫວາ? 60 ປະມານນັ້ນແຫຼະເນາະ ໜ້າຈະບໍ່ໄດ້ 60 50 ປາຍປະມານນີ້. ລູກກໍ ລູກກອກຫັ້ນກໍເພິ່ນໄດ້ 30 ປາຍ. ແມ່ເອົາຜົວອາຍຸກໍຄືຊິບໍ່ຮອດ 20 ດອກເນາະ 10 ປາຍປີ. 13 14. 13 14 ປີເນາະ ແມ່ເອົາຜົວ. ແມ່ບ່າວຝົນກໍຄືກັນ 13 14 ນີ້ແຫຼະ. ບາງເທື່ອດີບໍ່ດີ 12 ພຸ້ນແຫຼະ ແມ່ບ່າວຝົນ. ໃຜເຫັນແມ່ເພິ່ນກໍວ່າເອື້ອຍບ່າວຝົນບໍ່ຫັ້ນ ທີ່ແທ້ບໍ່ແມ່ນ ເປັນແມ່ຂອງບ່າວຝົນ. ກໍວ່າເອື້ອຍບໍ່ ເຂົາຫຍອກ. ບ່າວຕູນລູກຊາຍຄົນທີເທົ່າໃດ? ແມ່ຫວາ? ແມ່ນ. ທີຫົກ. ທີຫົກ. ສະແດງວ່າແມ່ມີລູກທັງໝົດຈັກຄົນ? ຮະ? ແມ່ມີລູກທັງໝົດຈັກຄົນ? ກະເທີນແລ້ວເດ້ທ່ານ. 12. 12 ຖືວ່າປອດໄພເບິດບໍ່ 12 ຫຼືວ່າແບບ ສາມລະສີ່. ອໍ ຜູ້ຍິງສອງ ຜູ້ຊາຍໜຶ່ງ ນ້ອງມານີ້ລະຜູ້ຊາຍ. ບ່າວຝົນເກົ້າຄົນ ຫຼາຍຄືກັນ. ເປັນຫຍັງເກົ້າ? ເກົ້າຄົນ ລູກແມ່. ໄປເດີນທາງເຮົາ. ນັ້ນແຫຼະ ຂອບໃຈ. ໄປເດີນທາງ. ເອົາ ສູບຕໍ່ບັດນີ້ ປາໂທ້ ແຕ່ງໂຕ ນ້ຳບໍ່ອາບ ໃກ້ຕາຍ ໃກ້ບໍ່ຕູນ ໃກ້ແມ່ບໍ່? ເສຍໃຈນຳເດີຕູນ ເສຍໃຈນຳເດີ. ໂດຍ ໃກ້ຕາຍແລ້ວ. ຊື່ຫຍັງໄກ່? ຮະ? ເຕ້ຍ. ເຕ້ຍ. ໂດຍ. ສະເພາະດອກຕາຍໄວ ຊື່ເຕ້ຍ. ເຕ້ຍເດ້. ນ້ອງຫຍັງລືມ ລືມຊື່. ໄປພີ່ນ້ອງ ມີແຕ່ວ່າຕັດພາບຢູ່ທີ່ບ້ານໜອງບອງ. ທາງບ່າວຕູນ ແລະ ບ່າວຝົນກໍຊິຂໍເດີນທາງໄປ ໄປກ່ອນ ເດີນທາງຕໍ່. ນົກຫຍັງຫັ້ນຕູນ? ໃສ? ນີ້ເດ້ ສາມສິບ ນົກກຸກກູ ນົກອີຫຍັງ? ນົກກຸກກູ ນົກກຸກກູ. ໂດຍ. ນົກເຂົາ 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 ນົກເຂົາຫຼືນົກເຂົາ? ນົກເຂົາ ນົກເຂົາເຕົ່າງັບ. ກາເຟຫຼາຍເນາະຕາ ຈົນບໍ່ມີເດີ່ນບ້ານ ເດີ່ນບ້ານ. ໄດ້ໂທຫານ້ອງບອງຢູ່ບໍ່? ເພິ່ນຢູ່. ໂດຍ ນ້ອງເພິ່ນຢູ່ເຮືອນ ໂທຫາແລ້ວ ກໍໂທຫານ້ອງເພິ່ນ ແລ້ວກໍອອກໄປຕະຫຼາດມື້ກີ້ນີ້. ເຂົ້າທາງນີ້ເລີຍ. ມັນດອກຕົວນີ້. ໂອ້ ຊິເຂົ້າ ເຂົ້າທາງເທິງ. ຈົນຊິເຂົ້າບໍ່ໄດ້ພີ່ນ້ອງເອີຍ. ເຮັດເປັນສະໜາມແຂ່ງ. ປະໂຕຢູ່ ເດັກນ້ອຍເດັກໜຸ່ມນັ້ນ. ໄປ ຮອດເຮືອນນ້ອງບອງແລ້ວ. ໄປ ປະຕູນເອົາທໍ່ລົງ ແກະໄວ້ເນາະ. ເບິ່ງຊິເທີໂຕນະ. ຖືໄປ ເອົາ ຕໍ່ກັບອັນນີ້ ລົມໜາວມາແລ້ວຕອນນີ້ ກັບມາອີກຄັ້ງ. ຮອດແລ້ວເຮືອນນ້ອງບອງ. ບອງຢູ່ບໍ່? ຮະ? ເພິ່ນເຮັດຫຍັງຢູ່? ສະບາຍດີເດີ ອ້າຍກ້ອງບໍ່? ໄປ ບ່າວຕູນ ໄປປົງຕິ ມັນເມື່ອຍ. ບໍ່ ໃຫ້ກຳລັງໃຈລົງມາກ່ອນ. ໂອ້ ນີ້ບໍ່ກຳລັງໃຈ? ໂດຍ ສະບາຍດີເດີນ້ອງບອງເດີ. ສະບາຍດີເດີອ້າຍສຸຄົນ. ໂດຍ ໂດຍ ໂດຍ. ໂອ້ ສົ່ງລາຍຊ້າງ. ສະບາຍດີເດີຕູນ. ຄັກແລ້ວລາຍຊ້າງນີ້. ໄດ້ຊື້ໃຫ້ເພິ່ນ ຊື້ເອງ. ຊື້ເອງ. ຊື້ຕອນໃດ? ຊື້ດົນແລ້ວ. ອິດສາເດ້. ສົ່ງນ້ອງບອງ ຂໍໂທດຂໍອະໄພເດີ. ບ່າວຝົນກໍມັກໃສ່ຄືກັນ ສົ່ງແບບນີ້. ຄັນຕັ້ງນອກ ຕັ້ງຢູ່ໃສວະ? ອັນດັບແລກເຮົາຕ້ອງມາເບິ່ງທໍ່ເລີຍ. ບໍ່ ໄມ້ເຈົ້າໄດ້ເອົາລົງບໍ່? ຮະ? ໄມ້ ໄມ້ ໄມ້ຂ້ອຍບໍ່? ແມ່ນ. ຊິໄປໃສບັດນີ້ນ້ອງບອງ? ເອົາ ຊິຖາມນ້ອງບອງກ່ອນ ຊິໄປໃສບັດນີ້? ຕູ້ຊັກຜ້າຊິເອົາໄວ້ໃສ? ຄືນ້ອງນີ້ກະຢາກໄປຢູ່ນີ້. ຢູ່ນີ້ບໍ່? ເພາະວ່າໄປຢູ່ນອກມັນ ຄືວ່າມັນປຽກກໍບໍ່ເປັນຫຍັງ ຕາມ ມີເດັກນ້ອຍ ມີເດັກນ້ອຍມາຫຼິ້ນ. ໃສ່ຟອກໃສ່ໄຟເນາະ. ໂດຍ ໃສ່ຟອກໃສ່ໄຟ ແລ້ວກໍຢ້ານມີເດັກນ້ອຍມາຫຼິ້ນ. ບໍ່ ສຳລັບອ້າຍເດີ ຄັນຢູ່ໃນ ເພາະວ່າຢູ່ໃນມັນມີ ມັນບ່ອນທີ່ເຮົາອາບນ້ຳຫັ້ນນະ ແລ້ວກໍຕູ້ຊັກຜ້ານີ້ມັນອາໄສແບບໄຟຟ້າ ມັນມີຄວາມສ່ຽງສູງ ຖ້າມັນພາດຄືຄົນຕາຍເລີຍ. ສົມມຸດນ້ອງກຳລັງອາບນ້ຳ ຈຶດໆໆ ແຕ່ໄຟຫຼຸດ ໄຟແຕກເດ້. ແຊະ ບັດຢູ່ຫ້ອງນີ້ເດ້ ຄືບໍ່ໄວ້ຫ້ອງ ໄດ້ບໍ່? ອັນນັ້ນ ບໍ່ໄດ້ເນາະ ຫ້ອງນີ້ມັນແຄບ. ຄັນແມ່ນປະຢູ່ນອກຫັ້ນນະ ປະຢູ່ນອກ ຢ່າງສູງສຸດກໍໝູ່ຫຼັກ. ແມ່ນ. ຄັນປະຢູ່ໃນ ໄຟຮົ່ວ ສາຍຂາດ ສູງສຸດຄືເຖິງຂັ້ນແກ່ຊີວິດ. ກໍແລ້ວແຕ່ນ້ອງບອງດອກ. ກໍອັນນີ້ຄືຄຳແບບ FC ກໍຫຼາຍໆຄົນກໍຄອມເມັນດອກວ່າ FC ກໍຫຼາຍຄົນຄອມເມັນວ່າໃຫ້ໃສ່ຢູ່ນອກນະ ໃຫ້ໃສ່ຢູ່ໃນ ຢູ່ໃນມັນສ່ຽງສູງ ເພິ່ນວ່າ. ມັນກໍແມ່ນຫັ້ນແຫຼະ ບາງມັນກໍແຄບແດ່ ແລ້ວອັນນັ້ນ ຮັກສາຍາກ. ບໍ່ທັນໄດ້ໃຊ້ງານບໍ່ນີ້? ຍັງ. ໃຊ້ແລ້ວບໍ່? ບໍ່ ບໍ່ເປັນ. ບໍ່ເປັນ. ຈັ່ງໃດບ່າວຕູນມີ EP ສອນ. ບ່າວຕູນກໍໃສ່ຫຼາຍຢູ່ ໃສ່ແບບໃສ່ນຳຂອງພີ່ນ້ອງກໍມີ. ຕອນຢູ່ວຽງຕະກີ້ກໍຊັກຜ້າກໍແບບ ສ່ວນຫຼາຍກໍເອົາມາໃສ່ຕູ້ເຢັນ ຕູ້ຊັກຜ້າແຫຼະ ຊັກຈ້າງແຫຼະ ເທື່ອລະ 10 ພັນ 10 ພັນ. ບໍ່ໄດ້ຈັ່ງຊັ້ນແຫຼະ. ນ້ອງບອງບໍ່ໄດ້ຊັກເຄື່ອງຫຼາຍມື້ເລີຍຊັ້ນ. ເທື່ອກໍຕັດສິນໃຈກໍ ສຳລັບອ້າຍເດີ ແມ່ນຢູ່ນອກ. ອ້າຍເຂົ້າໃຈຢູ່ນ້ອງວ່ານ້ອງຢາກໄດ້ຢູ່ໃນ ເພາະວ່າຢູ່ໃນນີ້ເວົ້າເລື່ອງຄວາມປອດໄພອັນໜຶ່ງກໍຄືຢ້ານໝູ່ລັກໜຶ່ງ. ຢູ່ນອກຢູ່ນີ້ກໍໄດ້ຊັ້ນ ແຖວເສົາເຮືອນນີ້ບໍ່ເປັນຫຍັງ ບໍ່ຄະລຳຕິ. ນີ້ໆ ສົມມຸດວ່າຢູ່ນີ້ ບໍ່ ບໍ່ ຈັ່ງຊີ້ຊະເພິ່ນ ຄືຊິວ່າປະເດັນຂອງນ້ອງບອງອັນນັ້ນ ເພິ່ນຄິດວ່າ ຄັນປະຢູ່ນອກລະຢ້ານໝູ່ລັກ ໜຶ່ງນີ້ໝູ່ລັກ ເດັກນ້ອຍຂູດ ແລ້ວຊິບອກວ່າຄັນປະຢູ່ໃນນີ້ ມັນນຳມີລັອກບໍ່? ຄິດຊິໃສ່ລັອກຢູ່. ຄັນໝູ່ຊິລັກມັນສ່ຳນີ້ນີ້ ມັນກໍໜັກໄດ້. ເວົ້າເລື່ອງລັກ ໜ້າຈະບໍ່ເນາະ. ແມ່ນ ບໍ່ມີ ລັກ ລັກນີ້ມັນນ້ອຍນັກລະຊິມີ. ສາມລັກຕ້ອງໄດ້ໂຈມຂຶ້ນລົດພຸ້ນແຫຼະ. ແມ່ນ ກໍຕ້ອງໄດ້ໂຈມຂຶ້ນລົດພຸ້ນເດ້ ລັກມັນບໍ່ແມ່ນລັກຄົນໜຶ່ງສອງຄົນ ລັກກໍຕ້ອງຫຼາຍຄົນລັກ. ໂອເຄ ຕາມນັ້ນແຫຼະ ປະຢູ່ນອກ ອັນນີ້ນີ້ ບໍ່ຕ້ອງຂໍຄັດຄ້ານສຳລັບນ້ອງບອງ ແລ້ວກໍເພາະວ່າອີງໃສ່ຈາກພໍ່ແມ່ພີ່ນ້ອງເພິ່ນຄອມເມັນຫຼາຍຢູ່ວ່າ ໃຫ້ໃສ່ຢູ່ນອກເດີ ສຳລັບຕູ້ເຢັນ ສຳລັບຕູ້ຊັກຜ້ານີ້ ວ່າໃຫ້ວາງຢູ່ນີ້ມັນປຽກ ເພິ່ນວ່າ ຕ້ອງວາງຢູ່ນອກ ລະວາງບ່ອນໃດບ່ອນໜຶ່ງທີ່ມັນສູງແດ່ຈັກໜ້ອຍ ເພິ່ນວ່າ ແລ້ວກະຊື້ທໍ່ມາຕໍ່ໃສ່ ທີນີ້ອ້າຍກະຊື້ທໍ່ມາແລ້ວ ຊື້ທໍ່ຮຽບຮ້ອຍແລ້ວ ເປັນຊິແລ່ນທໍ່ແຕ່ພຸ້ນມາພີ້ ບາງເທື່ອກໍຊິຕັ້ງຢູ່ນີ້ເລີຍ ຕັ້ງເຮັດອັນນີ້ກ່ອນ ແມ່ນ ເຮັດແບບຄາມັນ ເຮັດຫາດບໍ່ ຫຼືວ່າໄດ້ເອົາສະໂນມັນເລີຍ ນີ້ ໂອ້ ຄັນມັນສູງກໍໄດ້ຄືກັນ ສູງກໍໄດ້ນະ ສູງ ສະໂນມັນເລີຍ ແນວມາຫ້ອງຢ້ານມັນສັ່ນ ແບບຕູ້ມັນສັ່ນ ມັນບາດ ແລ້ວກໍເຮົາກໍໄດ້ ອັນນີ້ເຮົາກໍໄດ້ມັດກັບເສົາເຮືອນເລີຍ ເວລາປັ່ນມັນຈະບໍ່ເຄື່ອນທີ່ ສະໄລໄດ້ເນາະ ຕົວສະພາບມັນເຄື່ອນທີ່ເນາະ ແມ່ນ ຝົນຕົກເດ້ ຝົນຕົກ ຝົນຕົກບໍ່ ປະໄວ້ບ່ອນນັ້ນກໍໄດ້ ເນາະ ຢູ່ເບິ່ງນີ້ ເບິ່ງນີ້ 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 ແມ່ນໆ ເອົາເບິ່ງ ເບິ່ງນີ້ ສະແດງວ່າຂ້ອຍຊື້ຂໍ້ຕໍ່ນີ້ມາແຕ່ສອງອັນບໍ່ພໍ ຈຳເປັນຕ້ອງໄດ້ໄປຊື້ອີກຈັກໜ້ອຍ ໂອເຄ ຄັນຊັ້ນກໍຢູ່ນີ້ແຫຼະ ຕົກລົງປົງໃຈຢູ່ນີ້ເລີຍ ຢູ່ນີ້ລະດີ ເພາະວ່າມັນແຈໆໃນມຸມໆນະ ແມ່ນ ມັນບໍ່ຢູ່ກາງ ປະມານນັ້ນ ຢູ່ນີ້ ວາງຢູ່ນີ້ແຫຼະ ຝົນຕົກກໍບໍ່ໄດ້ປຽກຢູ່ນີ້ ຝົນທາງນັ້ນກໍບໍ່ໄດ້ຖືກ ຝົນທາງນີ້ກໍບໍ່ໄດ້ຖືກ ຕົງນີ້ເລີຍ ບໍ່ຢາກຈູດກໍເອົາໄວ້ຫັ້ນແຫຼະ ນ້ອງເພິ່ນກິນເຂົ້າກິນນ້ຳແລ້ວບໍ່ ນ້ອງຫວັງ? ຍັງ ກິນແລ້ວ ໂອ້ ຍັງເນາະ ກິນເຂົ້າຈີ່ ໂອ້ ເຂົ້າຈີ່ ບ່າວຕູນຊື້ຂອງກິນມາໃຫ້ຢູ່ ແມ່ນບໍ່ທັນໄດ້ເອົາລົງມາແຕ່ລົດບໍ່ ບ່າວຕູນ? ຈັກໜ້ອຍ ຊິກິນເຂົ້າກັບເພິ່ນ ກໍຖ້າກິນນຳກັນເລີຍ ກິນແລ້ວບາງຢ່າງນີ້ ກິນແລ້ວບໍ່? ແມ່ນໆ ກ່ອນຊິອອກໄປຫາບ່າວຕູນຫັ້ນ ກິນເຂົ້າປຽກສາມຖ້ວຍ ເປເຣແກ ເປເຣແກ ຢາລາ ຈະໄດ້ນ້ອງບອງ ບ່າວຝົນຊິຖາມ ມານີ້ມາ ນີ້ໆ ຢືນນີ້ ຈະໄດ້ຮູ້ສຶກແນວໃດມາແຕ່ພຸ້ນ ຄືວ່າມື້ນັ້ນຍິນບ່າວຕູນວ່າເມື່ອຍ ນ້ອງເພິ່ນໜ້າຈະເມື່ອຍນະ ຢາກນອນ ຄິດວ່າຊິຖາມວ່າຮູ້ສຶກແນວໃດກັບໄດ້ບ່າວຕູນເປັນແຟນ? ຮະ? ຄິດວ່າຊິວ່າຮູ້ສຶກຈັ່ງໃດ ໄດ້ບ່າວຕູນເປັນແຟນ? ບໍ່ ພໍດີເລີຍເວົ້າເລື່ອງນີ້ລະຊິ ໂດຍ ຢາກຊີ້ແຈງນະ ເຫັນໃນຄອມເມັນຄລິບບ່າວຕູນ ດຽວຊິເວົ້າຜ່ານທາງຊ່ອງບ່າວຝົນເລີຍກໍໄດ້ ແລ້ວກໍຈັກໜ້ອຍຕູນຊິເວົ້າທາງຊ່ອງບ່າວຕູນ ເຫັນຄອມເມັນຫຼາຍໆຄົນວ່າ ມື້ນັ້ນອັນນັ້ນ ມື້ທີ່ເຮົາເອົາມາສົ່ງຕູ້ຫັ້ນນະ ຕູ້ຊັກຜ້າ ຄອມເມັນວ່າ ບ່າວຕູນນັ້ນບໍ່ມີຄວາມເປັນຜູ້ນຳເລີຍ ແລ້ວກໍບ່າວຕູນນີ້ມັກໃຊ້ເພື່ອນ ຄືບໍ່ແມ່ນແນວອື່ນພີ່ນ້ອງເນາະ ທີມງານເຮົາລົມຫຼັງໄມເປັນທີ່ຮຽບຮ້ອຍແລ້ວ ຄືແນວໃດ ຕົວຢ່າງວ່າຄລິບຂອງບ່າວຕູນຈັ່ງຊີ້ນະ ບ່າວຕູນຈັບກ້ອງປຸບ ກໍແນ່ນອນແຫຼະ ເພື່ອນເຮົາເພິ່ນເຮັດ ແລ້ວກໍເຮົາລົມຫຼັງໄມວ່າ ອັນນີ້ມັນລົມຫຼັງໄມວ່າ ເຮົາຕ້ອງເຮັດແບບນີ້ເດີ ເພາະຫຍັງ ເພື່ອພໍ່ແມ່ພີ່ນ້ອງເພິ່ນເບິ່ງ ແບບຊິເວົ້າງ່າຍໆ ແບບຜົນງານວ່າຊັ້ນຊະ ສົມມຸດຄລິບບ່າວຕູນປຸບ ບ່າວຕູນຈັບເອງກ້ອງເນາະ ແລ້ວກໍຍໍເອງ ໂດຍ ແລ້ວກໍໝູ່ຍ່າງຊື່ໆ ມັນກໍບໍ່ງາມ ນະ ບ່າວຕູນຈັບກ້ອງກໍ ແຕ່ຕູ້ຊັກຜ້າກໍບໍ່ໄດ້ໜັກຫັ້ນນະ ຍໍແຕ່ສອງຄົນຫັ້ນນະ ຖ້າຜູ້ດຽວມັນຍໍໄດ້ບໍ່ ມັນກໍຈັບຍາກ ແຕ່ກໍບໍ່ໄດ້ໜັກປານນັ້ນຫັ້ນນະ ເປັນສອງຄົນພໍດີງາມ ເພິ່ນຄອມເມັນວ່າຈັ່ງຊັ້ນຫັ້ນນະ ຊິເວົ້າງ່າຍໆ ກໍບ່າວຕູນກໍຢາກແບ່ງຜົນງານວ່າຊັ້ນຊະ ໃຫ້ເພື່ອນໄດ້ເຮັດນຳຫັ້ນນະ ປະມານນັ້ນ ຍິກໆ ອີຫຍັງ? ໂອ້ຍ ເອີຍ ຢ່າ ຫັກ ຫັກ ອັນນີ້ຫັກ ຄັນແບບວ່າຂ້ອຍເຮັດຈັ່ງຊີ້ແລ້ວມັນຫັກ ເຂົາເອີ້ນວ່າຫຍັງ? ເອີ້ນວ່າຫັກເນາະ ກໍເອີ້ນຫັກ ຫັກ ກໍຄືເອີ້ນວ່າ ຖ້າວ່າບໍ່ອັນນີ້ເດ້ ບໍ່ອັນນີ້ມັນ ເຂົາຊິເອີ້ນວ່າໃດ? ກໍບໍ່ຫັກ ບໍ່ຫັກ ບໍ່ຫັກ ໄປ ເອົາ ບໍ່ຫັກເລີຍ ນ້ອງບໍ່ຫັກ ເອົາ ຊິຖາມນີ້ ໃຫ້ຫັກຫຼືບໍ່ຫັກ? ອັນນີ້ມັນເປັນຂອງໃຊ້ ຊິຫັກໄດ້ແນວໃດ? ໄດ້ ກໍມັນຍາວກໍ ມັນກໍ ມັນຍາກເນາະ ກໍຫັກ ຫັກເນາະ ຫັກບໍ່? ແລ້ວແຕ່ອ້າຍເລີຍ ເອົາ ກໍຕອບ ຫັກບໍ່? ຫັກ ກັນ ຫັກ ເອົາ ຫັກ ເພາະວ່າມັນຢ້ານມັນມີຫຍັງຄືຄັນມັນ ໃສ່ປົບໆ ແລ້ວກໍໄດ້ຕັດເຫຼັກໜ່ວຍອື່ນ. ດ້າມມັນ. ອັນນີ້ດ້າມ ແບບນຳຈັບປົບໆໆໆໆ ໂອເຄ ປະມານນັ້ນ. ໂອເຄ ເຈ້ນ້ອງບອງ ເວົ້າບໍ່ທັນສຸດວາງຢານີ້ ຮູ້ສຶກແນວໃດ? ພຸ້ນລະ ເປີດຫູເປີດຕາ. ຮູ້ສຶກມີຄວາມສຸກ. ຄວາມສຸກແນວໃດ? ຄວາມສຸກທີ່ໄດ້ໄປນຳກັບຄົນທີ່ເຮົາຮັກເນາະ ໂດຍສະເພາະກໍຄືບ່າວຕູນ. ຄວາມສຸກທີ່ໄດ້ໄປກັບຄົນທີ່ເຮົາຮັກ ແລ້ວກໍໄດ້ໄປກັບທີມງານ. ແລ້ວກໍໄດ້ໄປແບບສິ່ງໃໝ່ໆເນາະ. ໂດຍ. ເຂົາວ່າຊະ ແຕ່ວ່ານ້ອງກໍຄືບ່າວຝົນນີ້ກໍດີໃຈ ດີໃຈກໍບໍ່ແມ່ນວ່າດີໃຈໃນຖານະຄົນທີ່ເຮົາຮັກຫັ້ນນະ ດີໃຈແບບລັກສະນະແບບໝູ່ຄູ່ນີ້ແຫຼະ ທີ່ວ່າເຫັນນ້ອງເພິ່ນດີໃຈ ທີ່ວ່າໄດ້ເຫັນສະຖານທີ່ໃໝ່ໆ ສະຖານທີ່ງາມໆ ຫຼືວ່າສະຖານທີ່ແປກຫູແປກຕານະ ບ່າວຝົນກໍຮູ້ສຶກວ່າ ເຮົາພາມາກໍບໍ່ໄດ້ເສຍເວລານັ້ນ ແລ້ວກໍບໍ່ໄດ້ເສຍອັນນີ້ ເພາະວ່າໄດ້ພານ້ອງໄປ ແລ້ວກໍນ້ອງກໍມີຄວາມສຸກ ບ່າວຝົນຄິດວ່າເປັນການດີທີ່ສຸດ. ມັນຢາກເຫັນອ້າຍນົງພຸ້ນຂີ່ໄປພຸ້ນ. ອ້າຍນົງແມ່ນບໍ່ ຫຼືວ່າ ບໍ່ໄດ້ ນັ້ນແຫຼະ ນ້ອງບອງ ພັກຜ່ອນ. ບໍ່ໄດ້ຈັບ. ຂອບໃຈ ຂອບໃຈ ຂອບໃຈ. ໂອ້ຍ ນ້ອງໂທມາ. ໂດຍ ສະບາຍດີອ້າຍ ເມື່ອກີ້ອ້າຍໂທມາ ນ້ອງບໍ່ໄດ້ຮັບສາຍ ພໍດີໄປຊື້ທໍ່ຂອງນ້ອງບອງ. ຕອນນີ້ນ້ອງຢູ່ເຮືອນນ້ອງບອງເດີອ້າຍເດີ. ໂດຍ. ໃຜ ອ້າຍນົງບໍ່? ໂດຍ ໂທມາ. ນັ້ນແຫຼະ ບ່າວຕູນ ໄປກ່ອນ. ຊິກັບບໍ່? ແມ່ນ ຊິອອກໄປສວນບໍ່? ສວນ. ໂອເຄ. ໂອເຄ ໂອເຄ. ໄປຢາມດອກ ບໍ່ແມ່ນໄປເຮັດວຽກ. ວ່າຊິເຮັດ ແນະນຳວ່າຊິເຮັດອັນນີ້ຊ່ອຍ. ບໍ່ ໄດ້ຢູ່ຜູ້ດຽວເນາະ. ໂອເຄ ໂອເຄ ໄປກ່ອນ. ໂອເຄ. ຂອບໃຈນ້ອງບອງ. ໂດຍ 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 ມື້ໜ້າພົບກັນໃໝ່ອີກ. ໄປ ພໍ່ແມ່ພີ່ນ້ອງ ບ່າວຝົນກໍຊິເດີນທາງກັບ ຫຼືວ່າຊິໄປສວນຕໍ່ເນາະ ແລ້ວກໍບ່າວຝົນກໍໄດ້ມາສົ່ງເຄື່ອງຂອງນ້ອງບອງ ຫຼືເປັນທໍ່ນ້ຳຫັ້ນແຫຼະ ທີ່ວ່າບ່າວຝົນ ບ່າວຕູນເພິ່ນໄດ້ອອກໄປຊື້ ແຕ່ວ່າເຮົາກໍບໍ່ໄດ້ລົງຄລິບ ຫຼືວ່າບໍ່ໄດ້ຖ່າຍເນາະ ຕອນທີ່ວ່າຊື້. ຕອນນີ້ກໍຮອດເຮືອນນ້ອງບອງ ແລ້ວກໍບ່າວຕູນເພິ່ນກໍຊິໄດ້ດຳເນີນແລ່ນທໍ່ນ້ຳ ຫຼືວ່າແລ່ນທໍ່ເຂົ້າຕູ້ຊັກຜ້າ ເພື່ອໃຫ້ນ້ອງເພິ່ນກໍສາມາດຊັກເຄື່ອງໄດ້ ເພາະວ່ານ້ອງເພິ່ນກໍບໍ່ໄດ້ຊັກຫຼາຍມື້ແລ້ວ ເພິ່ນວ່າຖ້າຕູ້ອັນນີ້ບໍ່ທັນແລ້ວຈັກເທື່ອ. ເອົ້າ ມີແຕ່ບ່າວຝົນກໍບໍ່ຂໍຫຼາຍຫຍັງເນາະພີ່ນ້ອງ. ບ່າວຝົນກໍຊິຂໍຈົບຄລິບ ແລະ ກ່ອນອື່ນໝົດແມ່ນບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມມາຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະພີ່ນ້ອງ. ແລ້ວກໍຖ້າຫາກວ່າບ່າວຝົນເວົ້າຈາຜິດພາດປະການໃດ ຫຼືວ່າເວົ້າຈາກະທຳອັນໃດທີ່ວ່າເຮັດໃຫ້ FC ແລະ ກໍຜູ້ໃຫຍ່ໃຈບຸນບໍ່ພໍໃຈ ກໍສາມາດຕຳໜິຕິຕຽນ ຫຼືວ່າຕຳໜິຕິຊົມບ່າວຝົນຢູ່ໃຕ້ຄອມເມັນ ຫຼືວ່າແຊັດຫາສ່ວນໂຕບ່າວຝົນກໍໄດ້ເນາະ. ບ່າວຝົນກໍພ້ອມທີ່ຈະປັບປຸງຕໍ່ໄປ. ເອົ້າ ບ່າວຝົນກໍຊິຂໍເດີນທາງກັບກ່ອນ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.